ໃສ ກໍຢາກຈະກອດເຈົ້າໄວ້ ແລ້ວບອກວ່າຮັກເຈົ້າເທົ່າໃດ ຮັກຖ້າໄດ້ບອກໄປ ຮັກແລ້ວບໍ່ເກັບໄວ້ ວັນນີ້ກໍຄົງບໍ່ເສຍໃຈ ທັງທີ່ໃຈມັນກໍຮັກ ແຕ່ປາກມັນຄອຍຈະທຳຮ້າຍ ຕ້ອງກອດເກັບຄວາມເຈັບຊ້ຳ ໃນເມື່ອວັນນີ້ມັນສາຍໄປ ຮັກຖ້າໄດ້ບອກໄປ ຮັກແລ້ວບໍ່ເກັບໄວ້ ວັນນີ້ກໍຄົງບໍ່ເສຍໃຈ ປາກແຂງ ເພາະຫຍັງປາກແຂງ ຈຶ່ງຕ້ອງເຈັບຊ້ຳ ຮູ້ໂຕໃນວັນທີ່ສາຍເກີນໄປ ປາກແຂງ ເພາະຫຍັງປາກແຂງ ຈະຕ້ອງເສຍໃຈເທົ່າໃດ ທຸກທໍລະມານເທົ່າໃດ ໃນວັນທີ່ຕ້ອງເສຍເຈົ້າໄປ. ຖ້າພຽງວັນນີ້ເຈົ້າຢູ່ຂ້າງກັນ ຂ້ອຍຍັງຄົງມີຄຳເວົ້ານັບພັນ ແຕ່ພໍວັນນີ້ເຈົ້າບໍ່ຢູ່ຟັງ ຄວາມຈິງກໍເລີຍຕ້ອງເສຍໃຈ ເຈົ້າເອົາໄວ້ ບໍ່ຢາກໃຫ້ເຈົ້າຍັງໄປໃສ ກໍຢາກຈະກອດເຈົ້າໄວ້ ແລ້ວບອກວ່າຮັກເຈົ້າເທົ່າໃດ ຮັກຖ້າໄດ້ບອກໄປ ຮັກແລ້ວບໍ່ເກັບໄວ້ ວັນນີ້ກໍຄົງບໍ່ເສຍໃຈ ປາກແຂງ ເພາະຫຍັງປາກແຂງ ຈຶ່ງຕ້ອງເຈັບຊ້ຳ ຮູ້ໂຕໃນວັນທີ່ສາຍເກີນໄປ ປາກແຂງ ເພາະຫຍັງປາກແຂງ ຈະຕ້ອງເສຍໃຈເທົ່າໃດ ທຸກທໍລະມານເທົ່າໃດ ໃນວັນທີ່ຕ້ອງເສຍເຈົ້າໄປ ສິ່ງດຽວທີ່ເຫຼືອເອົາໄວ້ ຄືໂທດຕົວເອງຊ້ຳໆ ກັງຢູ່ໃນໃຈທຸກຄັ້ງ Why did I let you go ສິ່ງທີ່ບໍ່ກ້າບອກໄປ ຄວາມຮູ້ສຶກທີ່ເກັບໄວ້ ຄຳດຽວທີ່ຍັງຄົງຄ້າງ ຄືຄຳວ່າຮັກ. ປາກແຂງ ເພາະຫຍັງປາກແຂງ ຈຶ່ງຕ້ອງເຈັບຊ້ຳ ຮູ້ໂຕໃນວັນທີ່ສາຍເກີນໄປ ປາກແຂງ ເພາະຫຍັງປາກແຂງ ຈະຕ້ອງເສຍໃຈເທົ່າໃດ ທຸກທໍລະມານເທົ່າໃດ ໃນວັນທີ່ຕ້ອງເສຍເຈົ້າໄປ ຂ້ອຍຕ້ອງທຸກທໍລະມານເທົ່າໃດ ໃນວັນທີ່ເສຍ ໃນວັນທີ່ເສຍ ໃນວັນທີ່ເສຍເຈົ້າໄປ ວັນນີ້. ທ່ານຜູ້ຊົມ ຜ່ານໄປແລ້ວກັບການສະແດງພິເສດຈາກ BFF ເນາະ. ຫວັງວ່າທ່ານຜູ້ຊົມຫຼາຍໆຄົນກໍຄົງຈະມ່ວນຊື່ນກັບການສະແດງພິເສດນີ້. ແຕ່ວ່າໄລຍະນີ້ກ້າວເຂົ້າສູ່ໄລຍະການຮ່ວມມ່ວນຊື່ນຫຼິ້ນເກມກັບສິນລະປິນຮັບເຊີນ ເຊັ່ນເກົ່າເນາະ. ກັບເກມຂອງພວກເຮົາໃນອາທິດນີ້ກໍຄືເກມຖ້ວຍຄຳນັ້ນເອງ. ກໍຈະມີຄົນໜຶ່ງເປັນຄົນໃບ້ເນາະ ເປັນກິລິຍາທ່າທາງ ຄຳເວົ້າຕ່າງໆ ແລະກໍມີຄົນໜຶ່ງເປັນຄົນຕອບ. ແຕ່ວ່າຕອນນີ້ ກະຕິກາຂອງພວກເຮົາມີກໍຄື ໜຶ່ງ ໃຫ້ເວລາ 90 ວິນາທີ. ແລ້ວ ເກືອບລືມເວລາ. ມາແບ່ງທີມກັນດີກວ່າ ທີມ Z1 ກັບ Z2. ແບ່ງກັນເລີຍ ຈະແບ່ງ ເອົາ ໃສ່ໃສ່ຍິງໆເລີຍແລ້ວກໍແລ້ວ. ເອົາແບບນີ້ເລີຍຫວາ? ແມ່ນແລ້ວ. ໂອ້ຍ ເຮົາ ບໍ່ເປັນ Z1 ແລ້ວນະ. ເຮົາເປັນ Z1 ເນາະ. ເນາະ ໂອເຄ ໄດ້ເລີຍ. ແລ້ວທ່ານຜູ້ຊົມແບ່ງກັນອອກມາແລ້ວເນາະ. ທີມ Z1 ກໍມີນວນ ແລະກັບກິບນັ້ນເອງ ເປັນທີມ Z1 ແລະທີມ Z2 ກໍມີບີ ແລະກໍມີ ແມ່ນລະ ແບ ເວົ້າຍາກຫຼາຍ ເພາະວ່າມັນມີແຕ່ຄົນເຈົ້າຊູ້ເນາະ. ໂອ້ຍ ໂອ້ຍ ເວົ້າຫຼິ້ນ ເວົ້າຫຼິ້ນ ເວົ້າຫຼິ້ນ. ໃຫ້ເລືອກໝວດຄຳບັດນີ້ນະ ມີໝວດຄຳທີໜຶ່ງກັບໝວດຄຳທີສອງ. ເອົາ ເຮົາໄດ້ປຽບ ເອົາໝວດທີສອງ ໝວດຄຳທີສອງ ເຮົາກໍໄດ້ທີໜຶ່ງ. ສະນັ້ນລະ ທີມ Z1 ເຂົ້າປະຈຳທີ່. ທ່ານຜູ້ຊົມ ທີມ Z1 ເຂົ້າປະຈຳທີ່ກັນແລ້ວເນາະ ເຊິ່ງວ່າທີມ Z1 ໄດ້ເລືອກເອົາໝວດຄຳທີໜຶ່ງ. ພ້ອມກັນແລ້ວ 90 ວິນາທີ ສາມ ສອງ ໜຶ່ງ ໄປ. ຕື່ນເຊົ້າມາຕ້ອງເຮັດຫຍັງ? ຖູແຂ້ວ ລ້າງໜ້າ ຖູແຂ້ວ ແປງ ຖູແຂ້ວ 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 ຖູແຂ້ວໃສ່ຫຍັງ? ຢາຖູແຂ້ວ ແປງຖູແຂ້ວ. ໄປ ໄປ. ເວລາໄປໂຮງຮຽນຄິດເປັນຫຍັງ? ນັກຮຽນ. ນັກຮຽນເກັ່ງ. ນັກຮຽນບໍ່ເກັ່ງ. ນັກຮຽນ ນັກຮຽນເກັ່ງ ເຂົາເຈົ້າເອີ້ນວ່າຫຍັງ ເວລາໄດ້ໃບຍ້ອງຍໍນະ? ນັກຮຽນເກັ່ງ ນັກຮຽນດີ. ນັກຮຽນດີ. ນັກຮຽນດີຫຍັງ? ນັກຮຽນເກັ່ງ ນັກຮຽນເກັ່ງ ດີ ເກັ່ງດີ. ນັກຮຽນເກັ່ງດີ ເກັ່ງ. ຄຳອີກຄຳໜຶ່ງຂອງງານແຕ່ງງານ. ງານດອງ ງານແຕ່ງດອງ ງານແຕ່ງດອງ ງານວິວາ. ເອີ ມີວິວາ ວິວາ ວິວາ. ຄືມີ Happy Birthday ຄຳພາສາລາວເອີ້ນວ່າ Happy ວ່າ ສຸກສັນວັນວິວາ. ໂອ້ຍ ເຂົາໃຫ້ ໃຫ້. ເວລາຊົງກາເຟຕ້ອງໃຊ້ ບ່ວງ 30 ວິນາທີສຸດທ້າຍ. ບ່ວງ ຈອກ ນົມ ກາເຟ ນ້ຳຮ້ອນ. ມີຄຳວ່ານ້ຳ ນ້ຳ ກ່ອນຊິໄດ້ນ້ຳຮ້ອນເຮົາຕ້ອງມີຫຍັງ? ຕິກນ້ຳຮ້ອນ ກະຕິກນ້ຳຮ້ອນ ໂຕນ້ຳຮ້ອນ. ໂອ້ຍ ໄປ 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 ໄປ. ຜູ້ເຖົ້າ ຜູ້ເຖົ້າ ເກົ້າ ແປດ ກະເພາະ ເຈັດ ຫົກ ຫ້າ ກະເພາະນ້ຳ ສີ່ ກະເພາະຫຍັງ ສາມ ກະເພາະລອຍ ສອງ ໜຶ່ງ ກະເພາະລອຍ ສູນ. ໝົດເວລາ. ກະເພາະປາ. ທ່ານຜູ້ຊົມ ມາກວດເບິ່ງຄຳມື້ນີ້ກ່ອນວ່າທີມຊັ້ນໜຶ່ງຈະໄດ້ຈັກຄຳ. ຄຳທີໜຶ່ງ ແປງຖືກແຂ້ວ. ຄຳທີສອງ ເກືອບຖືກເນາະ ນັກຮຽນດີເດັ່ນ. ເກືອບ ຊື່ເລື່ອງເກືອບ. ຄຳທີສາມ ສຸກສັນວັນວິວາ. ໄດ້ໄປສອງຄຳ ສອງຄະແນນ. ທ່ານຜູ້ຊົມ ທີມຊັ້ນສອງເຂົ້າປະຈຳທີ່ກັນແລ້ວ. ບີ ຕື່ນເຕັ້ນບໍ່? ກໍຊິໄດ້ບໍ່ນີ້ຮະ? ຢ່າແອັກຕິງ. ພ້ອມກັນແລ້ວ ສາມ ສອງ ໜຶ່ງ ໄປ. ແຕ່ 6 ໂມງເຊົ້ານີ້ ນອນ ຕື່ນ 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 get up ລຸກຂຶ້ນມາ ມືນຕາ. ໂອ້ຍ ເຮົາເປັນຫຍັງ? ເຮົາບໍ່ຫຼັບ ເຮົາບໍ່ຕື່ນ ແມ່ນຫຍັງ? ໝາກຫຍັງຍາວໆ ກິນກັບເຂົ້າປຽກ? ໝາກຖົ່ວ. ໂອ້ຍ ບໍ່ໄດ້ເດີ ມີຄຳວ່າຍາວ. ໄປເຖີ ໂອ້ຍ ອີກລະຄຳນີ້ ເຮົາກິນເຂົ້າປຽກ. ມີຄຳວ່າກິນບໍ່ໄດ້. ເອົາໃໝ່ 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 ເອົາໃໝ່. ອັນນີ້ ຟ້ອນ ຟ້ອນ ລຳ. ໂອ້ ລະເນາະ. ລຳຫຍັງ? ຂັບລຳ ຂັບ. ໂອ້ຍ ຄຳມັນໜາວກິນ. ຂັບ ເຮົາເຮັດຫຍັງນີ້? ເຊີງ. ໂອ້ຍ ເຮັດຫຍັງ ເຮັດຫຍັງ ເຮັດຫຍັງນີ້? ຟ້ອນລຳ ຟ້ອນລຳ. ແລ້ວກະ ໂອ້ ລະເນາະ ແມ່ນຫຍັງ? ຄຳຕໍ່ກັນເລີຍ ເອົາ ຄຳຕໍ່ກັນ. ແມ່ນຫຍັງ? ຂັບລຳ ຂັບລຳ ແມ່ນຫຍັງ? ຂັບ ມີຄົນເປັນອາຈານ ເປັນໃຜ? ເຂົາຫຍັງ? ໝໍລຳ. ຂ້າມ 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 ເຂົາຫຍັງ? ເຂົາເຈົ້າ ໃຫ້ຜົມມັນປິວນະ. ລົມ ໄດເປົ່າຜົມ. ໂອ້ຍ ຊິໄດ້ ໄກ່ມັນເບັ່ງຫຍັງອອກ? ອຸດຈາລະ. ເປັນມົນໆ ນັ້ນນະ. ເອົາ ເອົາ ໄກ່ ເອົາ ກິນ ເຮົາກິນໄດ້ນະ ມັນມົນໆ ນະ. ໄກ່ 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 ມີອັນພໍ່ ແມ່ ແລ້ວໄກ່ແມ່. 10 ວິນາທີສຸດທ້າຍ. ລູກຫວາ ໃຫ້ລູກ ໃຫ້ລູກ ເກົ້າ ໃຫ້ລູກ ໃຫ້ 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 ຫ້າ ສີ່ ໃຫ້ລູກ ສາມ ຫຍັງ ສອງ ໜຶ່ງ ໃຫ້ລູກຫຍັງ ສູນ. ເບິດເວລາ. ປານນີ້ເມື່ອຍເລີຍ. ທ່ານຜູ້ຊົມ ໃຫ້ດີບໍ່ເນາະ ເພາະວ່າມີ ເມື່ອກີ້ນີ້ມີຄຳວ່າຟ້ອນໝໍລຳ ຖືກຕອນສຸດທ້າຍ ແຕ່ວ່າແບ້ຜ່ານໄປແລ້ວ. ໃຫ້ດີບໍ່? ໃຫ້ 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 ໃຫ້ເນາະ. ໃຫ້ ຊິໃຫ້ເລີຍ ຊິໃຫ້ເລີຍ. ບໍ່ແມ່ນຮ້ອງໄຫ້ເນາະ ເອົາໄຫ້ຊື່ໆ. ກວດເບິ່ງຄຳ ມີຢູ່ຄຳວ່າໄດເປົ່າຜົມ ແລ້ວກະຟ້ອນໝໍລຳເນາະ. ອັນທີ່ເພິ່ນວ່າ ໂອ້ຍ ອັນນັ້ນບໍ່ແມ່ນຫັ້ນນະ ເພິ່ນວ່າວັນເດືອນປີເພິ່ນຍາກໂພດ. ໄຂ່ລູກເຂີຍ ເມື່ອກີ້ນີ້ສະເຫຼີຍໜ້ອຍໜຶ່ງເນາະ ໄຂ່ລູກເຂີຍ. ມີພໍ່ແມ່ລູກ ຍັງມີ ແລ້ວກະຄຳທຳອິດແມ່ນຄົນຕື່ນເຊົ້າ ໄດ້ໄປສອງຄຳ ສອງຄະແນນ. ເຢ້. ທ່ານຜູ້ຊົມ ຜ່ານໄປແລ້ວເນາະ ກັບການຮ່ວມມ່ວນຊື່ນຫຼິ້ນເກມກັບແຂກຮັບເຊີນຂອງພວກເຮົາ ອາລົມຍັງຄ້າງຢູ່ເມື່ອກີ້. ແມ່ນແລ້ວ ເອົາເວລາມາຖາມຄວາມຮູ້ສຶກທີ່ເພິ່ນໄດ້ມາຫຼິ້ນເກມນຳເຮົາ ແລ້ວກະໄດ້ຮ່ວມສຳພາດນຳເຮົາເນາະ. ແມ່ນລະ ສຳລັບມື້ນີ້ບີມາລາຍການຊູມໆເນາະ ກໍຮູ້ສຶກດີໃຈຫຼາຍທີ່ໄດ້ມາສຳພາດລາຍການນີ້ ແລ້ວກໍຮູ້ສຶກວ່າມາແລ້ວ ເມື່ອກີ້ຕອນຫຼິ້ນເກມຫັ້ນນະ ບໍ່ ຕອນຜູ້ອື່ນມາເຮົາກໍຄິດໄດ້ວ່າ ມັນເປັນຫຍັງມັນງ່າຍ ມາເອງແລ້ວກໍຍາກ. ເອົາອັນນີ້ນະ ອັນນີ້ນະ ມັນກົດດັນຈັ່ງຊີ້ນະ. ມັນເປັນຄວາມກະທັນຫັນ ແລ້ວກໍຂ້ຽວຕອບ ຂ້ຽວຖາມແລ້ວກໍຂ້ຽວຕອບ ບໍ່ມີເວລາຄິດເລີຍ. ແຕ່ມື້ນີ້ກໍມ່ວນດີ. ໂດຍ ຮູ້ສຶກວ່າມ່ວນເນາະ ແຕ່ວ່າໃຫ້ບີຝາກຜົນງານແດ່. ໂດຍ ສຳລັບດຽວນີ້ເນາະ ບີກໍໄດ້ອອກເພງ ຜົນງານເພງດຽວຂອງບີແລ້ວ ຊື່ເພງປາກແຂງເນາະ. ຢາກຝາກໃຫ້ແຟນເພງຂອງບີທຸກໆຄົນ ແລ້ວກໍແຟນເພງຂອງເອແພັດນຳ ຊ່ອຍຕິດຕາມຜົນງານເພງນີ້ເນາະ. ຫຼາຍໆຄົນທີ່ວ່າເຄີຍຖາມບີມາວ່າ ຍາມໃດບີຊິມີເພງດຽວ ຕັ້ງແຕ່ຕອນຢູ່ເອແພັດພຸ້ນແຫຼະ ວ່າຍາມໃດຊິໄດ້ຍິນເພງດຽວຂອງບີຈັກເທື່ອ. ດຽວນີ້ໄດ້ຍິນແລ້ວ ກໍ ຂໍໃຫ້ທຸກຄົນຊ່ອຍກັນຂໍຕາມຄື້ນວິທະຍຸ ຕາມໂທລະພາບ ແລ້ວກໍເປັນກຳລັງໃຈໄປງານຄອນເສີດຕ່າງໆ ແລ້ວກໍເຈີກັນເດີ. ຢ່າລືມເນາະ ໄປຈັບເບິ່ງປາກວ່າແຂງແຮງ. ຍັງບໍ່ແລ້ວກັບເລື່ອງປາກຢູ່ເນາະ. ສຸດທ້າຍນີ້ພວກເຮົາມີດອກໄມ້ງາມໆ ຈາກຮ້ານດອກໄມ້ສະຫວັນ ເຊິ່ງຕັ້ງຢູ່ບ້ານໂພນສະອາດ ມອບໃຫ້ກັບ BM Hat ແລ້ວກໍຕ້ອງຂໍຂອບໃຈກັບ BM Hat ຂອບໃຈຫຼາຍ ຂອບໃຈ. ທ່ານຜູ້ຊົມ ຄວາມມ່ວນຊື່ນຍັງບໍ່ໝົດພຽງເທົ່ານີ້ເນາະ ໄລຍະຕໍ່ໄປກັບລາຍການຂອງພວກເຮົາ ແຕ່ວ່າຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ. ນະວັດຕະກຳໃໝ່ຈາກ